ອາລົມມີຜົນຕໍ່ການເທຣດແບບໃດ? ແນ່ນອນ, ນັກລົງທຶນຫຼາຍໆຄົນ ຫຼືວ່ານັກເທຣດຫຼາຍໆຄົນ ເບິ່ງຂ້າມໃນຫົວຂໍ້ນີ້ເລີຍ. ແຕ່ທຸກຄົນຮູ້ບໍ່ວ່າ ອາລົມເປັນສິ່ງສຳຄັນໃນການເທຣດ ຫຼືວ່າເປັນປັດໄຈສຳຄັນໃນການເທຣດເລີຍ. ຖ້າເຈົ້າຈະເທຣດມີກຳໄລໃນຕະຫຼາດໄດ້ ກໍຂຶ້ນກັບອາລົມ, ຖ້າເຈົ້າຈະເສຍໃນກັບຕະຫຼາດ ທີ່ງ່າຍທີ່ສຸດກໍຄືອາລົມເຊັ່ນດຽວກັນ. ດຽວຄິມຈະຍົກຫົວຂໍ້ຫຼັກໆທີ່ເຮັດໃຫ້ທຸກຄົນຕັດສິນໃຈພາດໃນການບໍ່ຄວບຄຸມອາລົມຂອງຕົວເອງ. ໜຶ່ງ ກໍຈະເປັນຄວາມຢ້ານ, ຄວາມຢ້ານ ຫຼືວ່າຄວາມກົວໃນຕະຫຼາດນັ້ນເອງທຸກຄົນ. ຄິມເຊື່ອເລີຍວ່າທຸກຄົນຢາກລົງທຶນ, ທຸກຄົນຢາກມີກຳໄລ, ແຕ່ຍັງເກີດຄວາມຢ້ານ, ໃຈບໍ່ກ້າເນາະທຸກຄົນເນາະ, ໃຈບໍ່ກ້າທີ່ຈະອອກອໍເດີ, ທັງທີ່ວິເຄາະຕົງແລ້ວ, ທັງທີ່ມີແຜນການຕະຫຼາດທີ່ດີແລ້ວ, ແຕ່ໃນຈັງຫວະນັ້ນຄືຢ້ານເສຍໃຫ້ກັບຕະຫຼາດ, ຢ້ານສູນເສຍພອດທີ່ຕົວເອງມີ, ສູນເສຍເງິນລົງທຶນທີ່ຕົວເອງລົງໄປ. ທຸກຄົນຈະພາດໃນຈຸດທີ່ອອກອໍເດີເລີຍ ຖ້າທຸກຄົນຢ້ານ. ຈຸດທີ່ງາມ, ຈຸດທີ່ສາມາດສ້າງກຳໄລ, ທຸກຄົນຢ້ານທີ່ຈະອອກອໍເດີ, ສຸດທ້າຍມາພາດ. ສອງມາແມ່ນຄວາມໂລບ, ໄດ້ແລ້ວບໍ່ຍອມຢຸດ, ໄດ້ແລ້ວຢາກໄດ້ອີກ, ໄດ້ຫຼາຍກໍຢາກໄດ້ຫຼາຍເພີ່ມອີກ. ຄິມເຊື່ອວ່າຫຼາຍໆຄົນນີ້ເປັນ, ໂຕຄິມເອງກໍເຄີຍເປັນ. ແຕ່ເປັນຫຍັງຄິມຄືເຮັດໄດ້ໃນປັດຈຸບັນນີ້? ຍ້ອນວ່າຄິມມີແຜນການຕະຫຼາດທີ່ດີເນາະທຸກຄົນເນາະ. ແຕ່ສຳລັບຄົນທີ່ພາດໃຫ້ກັບຕະຫຼາດ, ຄິມຈະຍົກຕົວຢ່າງໃຫ້ເບິ່ງ. ມີຄົນໜຶ່ງທີ່ເຂົ້າຕະຫຼາດໄປແລ້ວ ໃຊ້ຕົ້ນທຶນພຽງແຕ່ 20 USDT ເທົ່ານັ້ນ, ໄດ້ກຳໄລມາ 100 ປາຍ. ຖືວ່າເປັນຈຳນວນເງິນທີ່ເກີນເປົ້າ ແລ້ວກະໄດ້ຫຼາຍເລີຍແຫຼະທຸກຄົນ. ຕີສະເລ່ຍໃສ່ເງິນກີບຖືວ່າລາວໆ 2 ລ້ານປາຍ. ແຕ່ລາວບໍ່ຢຸດ, ລາວຢາກໄດ້ 200 ໂດຍທີ່ງົບມີພຽງແຕ່ 20 ຫຼຽນ. ແລ້ວເວລາທີ່ລາວເຂົ້າຕະຫຼາດກໍຄືເປັນຈັງຫວະທີ່ງາມເລີຍ ໃນຊ່ວງກຳໄລ 100 ຫຼຽນ. ແຕ່ຢ່າລືມວ່າ ວິດໃນຊ່ວງຕະຫຼາດທີ່ງາມໄປແລ້ວ ກໍຈະມີຕະຫຼາດທີ່ຂີ້ຮ້າຍຄືກັນ. ມີຈຸດງາມກໍຕ້ອງມີຈຸດທີ່ຂີ້ຮ້າຍ. ສະນັ້ນທຸກຄົນຢ່າລືມວ່າຕະຫຼາດບໍ່ໄດ້ງາມສະເໝີໄປ ແລ້ວກໍບໍ່ໄດ້ຂີ້ຮ້າຍສະເໝີໄປ, ພຽງແຕ່ທຸກຄົນຕ້ອງຫາຈຸດເຂົ້າ. ແລ້ວລາວກໍບໍ່ຍອມຢຸດ, ລາວໄປຕໍ່. ບັງເອີນເຈີຕະຫຼາດໄຊເວບວກກັບຜັນຜວນ, ສຸດທ້າຍຈາກໄດ້ກຳໄລ 20 ຫຼຽນ ເບິດເລີຍທັງຕົ້ນທຶນທັງກຳໄລຕິດລົບ. ນີ້ແຫຼະທຸກຄົນ, ນິຍາມຂອງຄຳວ່າຄວາມໂລບ. ແນ່ນອນເນາະ, ຄວາມໂລບມັນເກີດຂຶ້ນໄດ້ກັບທຸກຄົນ, ແຕ່ຖ້າໃຜເນາະທີ່ປັບໃນຈຸດນີ້ໄດ້ ກໍຖືວ່າໂອເຄໃນການເຂົ້າອໍເດີ ຫຼືວ່າການສ້າງກຳໄລ. ສາມມາ, ຄວາມໂມໂຫ ຫຼືວ່າໃຈຮ້າຍນັ້ນເອງ. ເສຍໃຫ້ກັບຕະຫຼາດແລ້ວຢາກນຳເງິນຄືນ, ແລ້ວໃນຈຸດນັ້ນຄືໃຈຮ້ອນແລ້ວ, ເຂົ້າຕະຫຼາດແບບມົ້ວ, ເຂົ້າຕະຫຼາດແບບບໍ່ມີແຜນ, ມີພອດເທົ່າໃດກໍຄືສູນເສຍເບິດ. ອັນນີ້ແຫຼະ ອາລົມຮ້ອນມີຜົນຕໍ່ການເທຣດ ຫຼືວ່າການລົງທຶນແນ່ນອນທຸກຄົນ. ຖ້າທຸກຄົນຈະເຂົ້າຕະຫຼາດໃນຊ່ວງທີ່ອາລົມຮ້ອນນະ, ທຸກຄົນຈະບໍ່ສາມາດເຂົ້າຕະຫຼາດໄດ້ ແລ້ວຈະບໍ່ສາມາດເກັບກຳໄລໃນຕະຫຼາດໄດ້ເຊັ່ນດຽວກັນ. ຖ້າທຸກຄົນປັບໃນຈຸດນີ້, ທຸກຄົນຈະສ້າງກຳໄລໄດ້. ຫົວຂໍ້ສຸດທ້າຍ ນັ້ນກໍຄືຂໍ້ທີສີ່ ອັນນີ້ສຳຄັນຫຼາຍ, ນັ້ນກໍຄືຄວາມໝັ້ນໃຈໃນຕົວເອງສູງ ຫຼືວ່າໝັ້ນໃຈໃນເທັກນິກອິນດິເຄເຕີທີ່ຕົວເອງນຳໃຊ້. ແຕ່ທຸກຄົນຢ່າລືມວ່າ ອິນດິເຄເຕີທີ່ນຳໃຊ້ ຫຼືວ່າເທັກນິກທີ່ທຸກຄົນນຳໃຊ້ ບໍ່ມີອັນໃດທີ່ອັດຕາການຊະນະ 100% ພຽງແຕ່ໃຊ້ໄດ້ບາງຈັງຫວະຂອງຕະຫຼາດເທົ່ານັ້ນ. ແລ້ວເທຣນຕະຫຼາດແຕ່ລະຮອບກໍຈະບໍ່ຄືກັນ. ຕະຫຼາດຈະປັບປ່ຽນຮູບແບບໄປເລື້ອຍໆ, ຈະບໍ່ຢູ່ເກົ່າ. ສະນັ້ນ ເວລາທີ່ທຸກຄົນຈະນຳເອົາອິນດິເຄເຕີມານຳໃຊ້ ຫຼືວ່າເທັກນິກມານຳໃຊ້ ທຸກຄົນຢ່າໝັ້ນໃຈໃນຕົວເອງຮ້ອຍເກີນໄປ. ທຸກຄົນຕ້ອງເບິ່ງກ່ອນວ່າ ຕະຫຼາດກັບອິນດິເຄເຕີເໝາະແກ່ການນຳໃຊ້ຫຼືບໍ່. ຖ້າທຸກຄົນໝັ້ນໃຈຫຼາຍ, ທຸກຄົນອາດຈະເສຍໃຫ້ກັບຕະຫຼາດງ່າຍເຊັ່ນດຽວກັນ. ສະຫຼຸບສັ້ນໆເລີຍກໍຄື ເຂົ້າຕາມອາລົມ, ບໍ່ມີແຜນການທີ່ຊັດເຈນ, ບໍ່ມີເປົ້າໝາຍທີ່ຊັດເຈນເລີຍ. ແທນທີ່ຈະເປັນການວາງແຜນທີ່ມີເປົ້າໝາຍຊັດເຈນ, ມີວິໄນ ແລະ ໃຊ້ເຫດຜົນໃນການຕັດສິນໃຈ ຈະເປັນການດີທີ່ສຸດ. ສຳລັບໃຜເນາະທີ່ຟັງຄລິບນີ້ຈົບ, ຫວັງວ່າທຸກຄົນຈະໄປປັບປ່ຽນໃນຈຸດທີ່ຜິດພາດຂອງຕົວເອງ. ສີ່ຫົວຂໍ້ທີ່ຄິມກ່າວມາ, ທຸກຄົນເປັນກັນຂໍ້ໃດ? ໃຫ້ປັບປ່ຽນໃນຈຸດນັ້ນ ແລ້ວທຸກຄົນຈະມີກຳໄລໃນຕະຫຼາດແນ່ນອນ.